ດັ່ງທີ່ກະແສຫຼາຍພາກສ່ວນທີ່ລົງເອົາຂ່າວ ແລະ ບອກວ່າພວກເຮົາມີການເສກສັງປັ້ນແຕ່ງ, ກໍລະນີນີ້ຂໍໃຫ້ເຂົ້າໃຈວ່າ ພວກເຮົາຊາວພຸດທັງຫຼາຍ ແລະ ໂດຍສະເພາະຢູ່ໃນເຂດທີ່ພວກເຮົາກຳລັງມີການຂຸດຄົ້ນນີ້ ບໍ່ມີເຈດຕະນາ ແລະ ບໍ່ໄດ້ສ້າງກະແສດັ່ງກ່າວນັ້ນ. ການຂຸດຄົ້ນກອບກູ້ພະພຸດທະຮູບຂຶ້ນຈາກເຂດດອນເຜິ້ງຄຳເປັນໄລຍະທີສອງ, ເຊິ່ງວ່າໄລຍະທີໜຶ່ງພວກເຮົາໄດ້ມີການຂຸດຄົ້ນໃນໄລຍະຜ່ານມາແລ້ວ, ຖືວ່າພວກເຮົາໄດ້ມີການຂຸດຄົ້ນພະພຸດທະຮູບໄດ້ 204 ອົງ, ເຊິ່ງວ່າການຂຸດຄົ້ນທີ່ແທ້ຈິງນັ້ນໃນໄລຍະທີສອງນີ້ແມ່ນພວກເຮົາໄດ້ເລີ່ມຈາກເປັນວັນທີ 8 ທີ່ໄດ້ມີການກະກຽມ ແລ້ວກໍໄດ້ຂຸດຄົ້ນ. ຕະຫຼອດການຂຸດຄົ້ນໃນໄລຍະຜ່ານມາ ພວກເຮົາກໍໄດ້ປະສົບຜົນສຳເລັດ ຈາກຖອດຖອນໄດ້ບົດຮຽນໃນຄັ້ງທີໜຶ່ງ ຕໍ່ກັບເລື່ອງການຄຸມນ້ຳທີ່ຊຶມເຂົ້າ ແລ້ວກໍການທີ່ຂຸດຄົ້ນຢູ່ໃນຂັ້ນຕອນຂອງການຄວບຄຸມຈາກທາງວິຊາການຂອງກົມມໍລະດົກ ສົມທົບກັບທາງພະນັກງານຂອງພະແນກ ຜບທ ຂອງແຂວງບໍ່ແກ້ວ ແລ້ວກໍສົມທົບກັບທາງຫ້ອງການ ຜບທ ຂອງເມືອງຕົ້ນເຜິ້ງ ແລ້ວກໍປະກອບດ້ວຍຄະນະຮັບຜິດຊອບຂອງຄະນະຂັ້ນນຳຂອງກະຊວງ, ຂັ້ນນຳຂອງແຂວງ ແລ້ວກໍຂອງເມືອງ. ເພາະສະນັ້ນເປັນໜ້າປະທັບໃຈທີ່ສຸດແມ່ນວັນທີ 16 ແມ່ນພວກເຮົາໄດ້ພົບພະພຸດທະຮູບໃຫຍ່ ຊຶ່ງວ່າຫຼາຍຄົນກໍໄດ້ສັນນິຖານໄປຕ່າງໆນານາກັນ, ແຕ່ເຖິງແນວໃດກໍຕາມ ພວກເຮົາໄດ້ພົບພະພຸດທະຮູບໃນວັນທີ 16 ນັ້ນ ເປັນພະພຸດທະຮູບທີ່ໃຫຍ່ກວ່າໝູ່ໃນບັນດາພະພຸດທະຮູບທີ່ພວກເຮົາໄດ້ໃນໄລຍະຜ່ານມາ ກໍຄືໄລຍະທີໜຶ່ງ ແລະກໍໄລຍະທີສອງ. ສຳລັບອົງພະນັ້ນແມ່ນສູງ 226 ຊັງຕີແມັດ ແລະກະແທ່ນຂອງເພິ່ນແມ່ນສູງ 72 ຊັງຕີແມັດ. ຫຼັງຈາກນັ້ນ ເວລາທີ່ພົບນັ້ນແມ່ນເປັນສິ່ງທີ່ປະທັບໃຈຫຼາຍ ເພາະວ່າພະພຸດທະຮູບອົງຂະໜາດໃຫຍ່ມະຫິມາແນວນີ້ ແມ່ນໄດ້ພົບຢູ່ແຄມນ້ຳຂອງ ກໍຖືວ່າເປັນບຸນວາສະໜາຂອງຊາວພຸດທັງຫຼາຍ ທີ່ໄດ້ພົບພະພຸດທະຮູບດັ່ງກ່າວນັ້ນ. ເຊິ່ງວ່າພະພຸດທະຮູບອົງດັ່ງກ່າວນີ້ແມ່ນພວກເຮົາໄດ້ພົບຢູ່ບໍລິເວນເໜືອຈາກທາງໃຕ້ລົງໄປປະມານ 20 ແມັດ ໄປຫາຈາກບ່ອນທີ່ພວກເຮົາຂຸດພົບໄດ້ທາດເນາະ ພະທາດ ແລ້ວກໍໄດ້ໄຕ່ລົງໄປອີກໜ້ອຍໜຶ່ງ. ແລ້ວກໍນອກຈາກທີ່ພວກເຮົາໄດ້ພົບພະພຸດທະຮູບອົງໃຫຍ່ແລ້ວ ພວກເຮົາກໍໄດ້ພົບແທ່ນພະອີກ ແລ້ວກໍບໍລິເວນດັ່ງກ່າວນັ້ນ ພວກເຮົາຍັງໄດ້ພົບຊິ້ນສ່ວນຂອງແທ່ນກີບບົວທີ່ໂອບດ້ວຍແຜ່ນທອງແດງ ນັ້ນກໍເປັນຊິ້ນສ່ວນຂອງພະທາດທີ່ໄດ້ຮັບຜົນກະທົບ ອາດຈະມາຈາກອຸທົກກະໄພທາງທຳມະຊາດ. ແລະ ສິ່ງສຳຄັນທີ່ສຸດ ບໍລິເວນດັ່ງກ່າວ ພວກເຮົາຍັງໄດ້ພົບພະພຸດທະຮູບອີກຫຼາຍອົງທີ່ມີຫຼາຍຂະໜາດແຕກຕ່າງກັນ. ເພາະສະນັ້ນ ໃນການພົບພະພຸດທະຮູບຄັ້ງນີ້ ເຮັດໃຫ້ພວກເຮົາທັງຫຼາຍນີ້ໄດ້ເຂົ້າໃຈວ່າ ເປັນສະຖານທີ່ທີ່ສັກສິດ ເປັນສະຖານທີ່ທີ່ສຳຄັນອີກຈຸດໜຶ່ງ ເພາະວ່າໃນປະຫວັດສາດດອນເຜິ້ງຄຳແຫ່ງນີ້ ໃນການບັນທຶກວ່າມີເຖິງເກົ້າວັດ. ເພາະສະນັ້ນ ນີ້ກໍຄືເປັນໜຶ່ງໃນບັນດາເກົ້າວັດທີ່ພວກເຮົາໄດ້ພົບພະພຸດທະຮູບຢ່າງຫຼວງຫຼາຍໃນຂະນະນີ້ ແລະ ສຳຄັນທີ່ສຸດ ແມ່ນພວກເຮົາໄດ້ຢັ້ງຢືນວ່າ ພະພຸດທະຮູບບໍ່ວ່າຈະເປັນອົງນ້ອຍ ບໍ່ວ່າຈະເປັນອົງໃຫຍ່ ລ້ວນແລ້ວແຕ່ແມ່ນນອນຢູ່ໃນຮ່ອງຮອຍຂອງວິຫານທີ່ເກົ່າແກ່ ທີ່ປະດັບດ້ວຍເສົາວິຫານ ແລະກໍເຖິງພະທາດທີ່ໂອບດ້ວຍແຜ່ນທອງແດງ. ນັ້ນກໍເປັນສິລະປະທີ່ມີຄວາມເກົ່າແກ່, ໂດຍສະເພາະມີພະພຸດທະຮູບບາງອົງທີ່ພວກເຮົາໄດ້ພົບສີລາຈາລຶກທີ່ມີອາຍຸຢູ່ໃນລະຫວ່າງ 500 ກວ່າປີ ແລະກໍຍັງມີອີກພະພຸດທະຮູບທີ່ອາດຈະຫຼຸດລົງມາ ຫຼືອາດຈະເກົ່າກວ່າຫັ້ນ ຫຼືອາດຈະລື່ນຫັ້ນພຽງເລັກນ້ອຍ. ແຕ່ເຖິງແນວໃດກໍຕາມ ພະພຸດທະຮູບອົງດັ່ງກ່າວນີ້ແມ່ນນອນຢູ່ໃນລະຫວ່າງຫຼາຍຮ້ອຍປີ ຢ່າງໜ້ອຍກໍບໍ່ຕ່ຳກວ່າ 400 ປີເນາະ ເພາະວ່າຈະມີອີກໃນຍຸກໜຶ່ງ ເພາະວ່າພະພຸດທະຮູບທີ່ພວກເຮົາພົບນັ້ນແມ່ນຢູ່ໃນທີ່ພົບພະພຸດທະຮູບທີ່ມີສີລາຈາລຶກນັ້ນ ທີ່ມີຈາລຶກຢູ່ໃນແທ່ນເພິ່ນຫັ້ນ ໄດ້ບອກອາຍຸການຄັກແນ່ ນັ້ນກໍຄືຕົ້ນສະຕະວັດທີ 16 ໝາຍຄວາມວ່າ 1504 ໝາຍຄວາມວ່າ ແມ່ນລະ 504 ປີ ແລະ ຢູ່ໃນຕົ້ນສະຕະວັດທີ 16. ເພາະສະນັ້ນ ພະພຸດທະຮູບທີ່ພວກເຮົາຢູ່ພົບຂະນະນີ້ ແມ່ນຫຼາຍທ່ານອາດຈະມີຄວາມເຫັນວ່າເປັນພະພຸດທະຮູບທີ່ມີການຈຳລອງ ຫຼືທີ່ມີການນຳອອກມາຝັງໄວ້ເພື່ອເຮັດສ້າງກະແສຕ່າງໆ. ໃນຖານະທີ່ວິຊາການ ກໍຄືຂ້າພະເຈົ້າໃນຖານະທີ່ເປັນຮອງກົມມໍລະດົກ ທີ່ຢູ່ໃນຫົວໜ້າໜ່ວຍງານຄວບຄຸມໃນການຂຸດຄົ້ນຄັ້ງນີ້ ຂໍແຈ້ງໃຫ້ບັນດາທ່ານໄດ້ຮັບຊາບວ່າ ພະພຸດທະຮູບທຸກອົງທີ່ພວກເຮົາຂຸດນີ້ ລ້ວນແລ້ວແຕ່ເປັນຮູບທີ່ເກົ່າແກ່ຫຼາຍຮ້ອຍປີ. ເຖິງແມ້ວ່າພວກເຮົາຍັງບາງອົງຈະໄດ້ຮູ້ອາຍຸຄັກແນ່ແລ້ວວ່າ 504 ປີແລ້ວ, ແຕ່ບາງອົງເນາະ ອາດຈະຫຼຸດພຽງເລັກນ້ອຍ, ແຕ່ບໍ່ແມ່ນພະພຸດທະຮູບໃໝ່ ດັ່ງທີ່ກະແສຫຼາຍພາກສ່ວນທີ່ລົງເອົາຂ່າວ ແລ້ວບອກວ່າພວກເຮົາມີການເສກສ້າງປັ້ນແຕ່ງ. ໃນກໍລະນີນີ້ ຂໍໃຫ້ເຂົ້າໃຈວ່າພວກເຮົາຊາວພຸດທັງຫຼາຍ ໂດຍສະເພາະຢູ່ໃນເຂດທີ່ພວກເຮົາກຳລັງມີການຂຸດຄົ້ນນີ້ ບໍ່ມີເຈດຕະນາ ແລະ ບໍ່ໄດ້ສ້າງກະແສດັ່ງກ່າວນັ້ນ ເພື່ອເປັນການເສກສັນປັ້ນເລື່ອງນັ້ນຂຶ້ນມາ. ອັນນີ້ຂໍຢັ້ງຢືນແນວນັ້ນ. ເພາະຫຍັງ? ເພາະວ່າຮ່ອງຮອຍຂອງເສົາວິຫານ, ຮ່ອງຮອຍຂອງພະທາດ, ຮ່ອງຮອຍຂອງແທ່ນພະຕ່າງໆ ແລະ ຮ່ອງຮອຍທາງດ້ານບູຮານຄະດີໄດ້ບົ່ງຊັດຈາກລະດັບໜ້າຕາຝັ່ງທີ່ພວກເຮົາກຳລັງແນມເຫັນໃນຂະນະນີ້ ລົງໄປຫາຈຸດສະຖານທີ່ຕັ້ງ ບໍ່ແມ່ນຕື້ນໆ ຢູ່ໃນລະດັບ 8 ຫາ 9 ແມັດເນາະ. ແລ້ວກໍພະພຸດທະຮູບທີ່ຢັ່ງໃຫຍ່ ແລ້ວກໍຊະຊາຍ ດ້ວຍອາດຈະເປັນມາຈາກກະແສນ້ຳທີ່ມາບາດດຽວ ຈາກເຂົ້າລວມກັບອຸທົກກະໄພ ແລ້ວກໍອາດຈະມີສ່ວນຂອງທາງແຜ່ນດິນໄຫວ. ເພາະສະນັ້ນ ພວກເຮົາຈຶ່ງໄດ້ຂໍຢັ້ງຢືນໃຫ້ບັນດາທ່ານໄດ້ຮັບຊາບວ່າ ພະພຸດທະຮູບ ແລ້ວກໍສິ່ງດັ່ງກ່າວນີ້ແມ່ນຢູ່ໃນວັດທີ່ນອນຢູ່ໃນປະຫວັດສາດມາຫຼາຍຮ້ອຍປີ. ສິ່ງທີ່ສຳຄັນທີ່ສຸດ ພວກເຮົາກໍຍັງຄົງສືບຕໍ່ມີການຂຸດຄົ້ນ ເພື່ອໃຫ້ແນ່ໃຈວ່າວັດຖຸຕ່າງໆນັ້ນ ພວກເຮົາຈະສາມາດຂຸດຄົ້ນເທົ່າທີ່ພວກເຮົາຈະຂຸດຄົ້ນ ເພື່ອໃຫ້ທັນກັບລະດູຝົນທີ່ຈະມາເຖິງນີ້. ສື່ທຸກໆສື່ທີ່ຢາກຈະວິເຄາະວິຈານ ຫຼືທີ່ຢາກຈະເອີ້ນວ່າຮ່ວມກັນວິໄຈນີ້ ຂ້າພະເຈົ້າຄິດວ່າພວກເຮົາຄວນທີ່ຈະຕ້ອງໄດ້ມາເບິ່ງ ມາເຫັນ ແລ້ວກໍມາໄດ້ສຳຜັດ ແລ້ວກໍສາມາດທີ່ຈະປຶກສາຫາລື ເພື່ອເຮັດໃຫ້ສັງຄົມທັງຫຼາຍມີຄວາມເຂົ້າໃຈຕໍ່ກັບການຂຸດຄົ້ນຄັ້ງນີ້. ບໍ່ຢາກໃຫ້ຈະສ້າງໃຫ້ກະແສ ພຽງຕັ້ງແຕ່ວ່າສ້າງກະແສກົງກັນຂ້າມໄປ ທັງໆທີ່ບາງຄັ້ງບາງທ່ານກໍອາດຈະຮູ້ດີວ່າ ການຂຸດຄົ້ນພະພຸດທະຮູບຄັ້ງນີ້ເປັນພະພຸດທະຮູບທີ່ຂຸດຄົ້ນຢູ່ໃນວັດເກົ່າແກ່ໃນສະໄໝບູຮານຫຼາຍຮ້ອຍປີ ແຕ່ອາດຈະເປັນດ້ວຍເຈດຕະນາ ຫຼືບໍ່ເຈດຕະນາກໍຕາມເນາະ. ຖ້າວ່າມີຈຸດປະສົງຄືແນວນັ້ນ ກໍຈະຂໍຮຽກຮ້ອງໃຫ້ທົບທວນຄືນ ເພາະວ່າການທີ່ອອກກະແສແນວນັ້ນ ເຮັດໃຫ້ຄວາມເພິ່ງພໍໃຈຂອງບຸກຄົນທີ່ມີສັດທາຢູ່ແລ້ວ ກັບເກີດມີແນວຄິດທີ່ເອີ້ນວ່າສ້າງໃຫ້ມະຫາຊົນທັງຫຼາຍນີ້ເຂົ້າໃຈຜິດຊຶ່ງກັນແລະກັນ. ມາໄດ້ຄັ້ງໜຶ່ງໃນຊີວິດ ໄດ້ມາຮ່ວມຂຸດຄົ້ນພະພຸດທະຮູບຢູ່ດອນ